ໄດ້ຍິນຂ່າວວ່າ ເປັນແນວໃດທ່ານໝໍນະ ລຸງຄຳໄຊ? ເອົ້າ ເປັນແນວໃດ? ເຊົ້ານີ້ຖ່າຍບໍ່ຢາກອອກ. ໂອ້ ຖ່າຍບໍ່ອອກ. ຖ່າຍບໍ່ອອກ. ຈັກແນວເລີຍ. ເພິ່ນເປັນຈັກມື້ແລ້ວ? ເປັນສາມສີ່ມື້ແລ້ວ ຖ່າຍແລ້ວມັນບໍ່ອອກ ເທື່ອໃດກໍພໍແຮງ. ໂອ້ ຕ້ອງກິນຢາບໍ່? ຫຼືວ່າຈັ່ງໃດ? ມີຢາກິນບໍ່ທ່ານໝໍ? ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະ ກໍຕ່າງປະເທດ ພີ່ນ້ອງເອີຍເນາະ. ມາມື້ນີ້ກໍມາພົບພໍ້ກັບຊ່ອງບໍ່ຈ່ອຍ Channel ອີກແລ້ວ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍຊິມາຖາມທາງລຸງຄຳໄສວ່າ ໄດ້ຍິນຂ່າວວ່າລຸງຄຳໄສວ່າ ທ່ານໝໍຖ່າຍບໍ່ອອກ ຫຼືວ່າຂີ້ບໍ່ອອກນັ້ນແຫຼະ ພໍ່ແມ່ພີ່ນ້ອງ ເວົ້າຕົງໄປຕົງມາຊະເນາະ ຫຼືວ່າເປັນຈັ່ງໃດ ຫຼັງຈາກເພິ່ນມາແຕ່ຫາໝໍເນາະ ອາການເພິ່ນເປັນແນວໃດ ຕ້ອງຖາມລຸງຄຳໄສຜູ້ທີ່ຢູ່ໃກ້ຊິດ ມິດໃກ້ຄຽງ ພີ່ນ້ອງເອີຍເນາະ. ຈັ່ງໃດກໍມາພົບພໍ້ກັບຊ່ອງບໍ່ຈ່ອຍ Channel ໂດຍ ສະບາຍດີ. ຈັ່ງໃດກໍຊິໄປພົບພໍ້ກັບລຸງຄຳໄສເລີຍ ພີ່ນ້ອງ ໄປຖາມຂ່າວຖາມຄາວເນາະ ວ່າເປັນຈັ່ງໃດທາງທ່ານໝໍເນາະ ໄປມື້ວານນີ້. ໄປຖາມລຸງເພິ່ນເລີຍ ພີ່ນ້ອງເອີຍ ບໍ່ຊັກຊ້າເສຍເວລາ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈແດ່ເດີ ພໍ່ແມ່ພີ່ນ້ອງ ກໍບໍ່ຂ້າມໂຄສະນາເນາະ ຊ່ອງບໍ່ຈ່ອຍ Channel ເບິ່ງຄລິບບໍ່ຈ່ອຍຍາວໆແດ່ເດີ ພໍ່ແມ່ພີ່ນ້ອງ FC ເນາະ. ກໍຝາກທຸກທ່ານທຸກຄົນທີ່ເຂົ້າມາດູແຕ່ຕົ້ນຈົນຈົບເນາະ ບໍ່ຂ້າມໂຄສະນາ ຊ່ອງບໍ່ຈ່ອຍ ຂອບບຸນຂອບຄຸນນຳ. ໄປເບິ່ງກັບລຸງເພິ່ນເລີຍ ພີ່ນ້ອງເອີຍ. ໂອເຄເນາະ ພີ່ນ້ອງເອີຍ ສະບາຍດີລຸງ. ສະບາຍດີ. ລຸງຄຳໄສ ພີ່ນ້ອງເອີຍເນາະ ມື້ນີ້ເຮົາກະມາຫາທາງລຸງຄຳໄສເພິ່ນ ພີ່ນ້ອງເອີຍເນາະ. ໄດ້ຍິນຂ່າວວ່າ ເປັນແນວໃດທ່ານໝໍນະ ລຸງຄຳໄສ? ເອົ້າ ເປັນແນວໃດ? ເຊົ້ານີ້ຖ່າຍບໍ່ຢາກອອກ. ໂອ້ ຖ່າຍບໍ່ອອກ. ຖ່າຍບໍ່ອອກ. ຈັກແນວເລີຍ. ເພິ່ນເປັນຈັກມື້ແລ້ວ? ເປັນສາມສີ່ມື້ແລ້ວ ຖ່າຍແລ້ວມັນບໍ່ອອກ ເທື່ອໃດກໍພໍແຮງ. ໂອ້ ຕ້ອງກິນຢາບໍ່? ຫຼືວ່າຈັ່ງໃດ? ມີຢາກິນບໍ່ ຖ່າຍບໍ່ອອກ ຫຼືວ່າຫຍັງ? ມີກໍກິນກໍບໍ່ອອກ ຕົ້ມນ້ຳຢາພື້ນເມືອງເຮົານີ້ແຫຼະ ກິນແລ້ວຍັງບໍ່ອອກ. ອໍ ຂີ້ແຄ້ນ. ຂໍໂທດຂໍອະໄພນຳ FC ເນາະ ເຮົາເວົ້າຕົງເນາະ ພີ່ນ້ອງ ເພາະວ່າທາງທ່ານໝໍນີ້ຖ່າຍບໍ່ອອກຕອນນີ້ນະ ກິນຢາເນາະ ກິນຫຍັງກໍກິນນ້ຳແບບ ແມ່ນ ກິນນ້ຳ ແຕ່ວ່າຕົ້ມແມ່ ໝົດເທົ່າໃດຈອກແລ້ວຍັງບໍ່ອອກ. ອໍ ແບບວ່າເພິ່ນກໍເມື່ອຍແບບນີ້ບໍ່? ເພິ່ນກໍເມື່ອຍແຫຼະ. ແບບວ່າມັນທໍລະມານເນາະ ມັນບໍ່ອອກ ແມ່ນ ມັນບໍ່ອັນນັ້ນ ພີ່ນ້ອງເອີຍ. ຂ້ານີ້ກໍຕົ້ມນ້ຳຮາກຢາຖ່າຍງ່າຍໃຫ້ກິນກໍບໍ່ອອກ ຄືເກົ່າ. ໝົດເທົ່າໃດຈອກລະ ສາມສີ່ຈອກລະ. ເລີຍລາວນອນພັກຜ່ອນຢູ່ດຽວນີ້. ແປວ່າເຈົ້ານີ້ເປັນຄົນຕົ້ມໃຫ້ເນາະ ແມ່ນແຫຼະ ເພາະວ່າໃຫ້ໄດ້ກິນ ນີ້ແຫຼະ ແມ່ນ ພີ່ນ້ອງເອີຍ. ເພິ່ນໄປຫາໝໍໄດ້ທາຢາໄດ້ບໍ່? ໄຄແດ່ລະບໍ່ແຜ? ໝໍເພິ່ນຍັງບໍ່ທັນເອົາມາຢາໃຫ້. ໄປວານນີ້ກໍເພິ່ນວ່າມື້ອື່ນຊິເອົາຢາຂຶ້ນໄປໃສ່ໃຫ້. ຢາ ເພິ່ນຍັງລົງໄປເອົາວານນີ້ ມັນບໍ່ມີຢູ່ຮ້ານເພິ່ນ ແລ້ວເພິ່ນລົງໄປເອົາຢູ່ໂຮງໝໍໃຫຍ່ວ່າ. ອໍ ເພິ່ນວ່າຊິຫາຍຢູ່ບໍ່ ຫຼືວ່າແນວໃດ? ເຈົ້າໄດ້ຍິນຢູ່ບໍ່? ຍິນເພິ່ນເວົ້າວ່າ ແພດເພິ່ນເວົ້າວ່າ ຮັບປະກັນຊິຫາຍ. ອໍ ຖ້າໝົດຢາເພິ່ນບໍ່? ບໍ່ທັນໝົດເພິ່ນວ່າ. ຫາຍກ່ອນ ຫາຍກ່ອນເພິ່ນວ່າ. ອໍ ກໍດີຄືກັນເນາະ. ອັນນີ້ກໍດີໃຈເດ້ເນາະ. ໂດຍ ເຮົາເບິ່ງແຍງນີ້ກໍປິ່ນປົວກໍເປັນເດືອນແລ້ວກໍຍັງຄືເກົ່າ. ອໍ ແຕ່ວ່າ ເພິ່ນເວົ້າວ່ານີ້ກໍ ໂຍ ເຮົາແຮງດີໃຈນຳແຫຼະ. ເຈົ້າ ແຕ່ກໍຍັງທີ່ວ່າ ຍັງເລື່ອງໜຶ່ງເນາະ ທີ່ວ່າຍັງຖ່າຍບໍ່ອອກຄື ຍັງຖ່າຍບໍ່ອອກອີກບາດນີ້. ຕ້ອງສາມສີ່ມື້ຈຶ່ງຖ່າຍເທື່ອໜຶ່ງ. ເພິ່ນນີ້ ແລະຖ່າຍຍາກບາດ. ແລະຕິວ່າກິນເຂົ້າໜຽວ ມັນບໍ່ຕິ ເປັນນຳລຳໄສ້ເຮົາແຫຼະເນາະ. ນະ ເຮົາກໍອາຍຸຫຼາຍແລ້ວ ລຳໄສ້ເຮົາບໍ່ຄ່ອຍດີເນາະ. ແມ່ນແຫຼະ ລຳໄສ້ເຮົາມັນ ຂີ້ມັນ ມັນເຂັ້ນນະ. ຄັນລະໄດ້ຖ່າຍອອກແລ້ວ ຂີ້ແລ້ວ ຂີ້ມັນເຂັ້ນ ມັນແຂງ ມັນຫຍັງ ມັນເບັ່ງຍາກເນາະ ມັນແຂງ. ມັນເບັ່ງບໍ່ອອກຕິບາດນີ້. ອໍ ຕາມລາວຖ່າຍຄູ່ເທື່ອນີ້ ຈົນວ່າ ເຫິງບໍ່ລາວເຂົ້າທີໜຶ່ງ? ຮະ? ເຫິງບໍ່ທີໜຶ່ງລາວເຂົ້າຫ້ອງນ້ຳ? ເຫິງນັ້ນແຫຼະ ເຮົາບໍ່ອອກ ອອກແຕ່ນ້ຳເລັກໆນ້ອຍໆຫັ້ນນະ. ຢາດອອກ ຂ້ອຍກໍຈັກແນວ. ແລະຖ່າຍແຕ່ລະເທື່ອນີ້ກໍໄດ້ພໍ ຂອງສາມມື້ສີ່ມື້ຈຶ່ງຖ່າຍເທື່ອໜຶ່ງ. ອໍ ແມ່ນຄືເຮົາຖ່າຍຄູ່ມື້ຄູ່ເຊົ້າ. ໂດຍ ອັນນີ້ສາມສີ່ມື້ຖ່າຍທີໜຶ່ງເນາະ. ເຈົ້າ ມັນເລີຍບໍ່ອອກ ມັນທໍລະມານ. ມັນເປັນນຳກະເພາະ ມັນບໍ່ລະລາຍໄວ ເຮົາກິນໄປ. ກໍຖືວ່າທໍລະມານເນາະ ລຸງຄຳໄຊ. ແມ່ນແຫຼະ ທີ່ເຈົ້ານັ່ງເບິ່ງນີ້ ເຈົ້າວ່າທໍລະມານແທນລາວໄດ້. ແມ່ນແຫຼະ ທໍລະມານ. ອໍ ນັ່ງແນວໃດກໍບໍ່ອອກ. ກໍເບິ່ງລາວແຕ່ລະທີ ເຮົາຜູ້ເຫັນນີ້ຄືທຸກດູແລຈິດໃຈນີ້ ຈັກແນວວ່າ ຄັນແບບນີ້ຕາຍເລີຍ. ໂອ້ຍ ເທື່ອນີ້ຖ່າຍບໍ່ອອກ ກິນຢາຈອກໜຶ່ງສອງຈອກແລ້ວຖ່າຍອອກ. ອໍ ອັນນີ້ບໍ່ອອກມື້ນີ້ ບໍ່ອອກມື້ນີ້ ບໍ່ອອກ ມື້ນີ້ຍັງບໍ່ໄດ້ອອກເລີຍ. ຍັງ. ອໍ ຍັງເລີຍເນາະ. ນີ້ແຫຼະພີ່ນ້ອງເອີຍ ທາງທ່ານໝໍນີ້ ອາການໄດ້ຕົວໜຶ່ງ ມັນຍັງຕົວໜຶ່ງເນາະ. ເຈົ້າ. ມີແຕ່ແນວໂຮມ ທ່ານ ມີແຕ່ພະຍາດຄືວ່ານັ້ນແຫຼະ. ເຈົ້າ. ເພາະວ່າລາວ ເມື່ອກ່ອນລາວເຄີຍເປັນແບບນີ້ ຫຼືວ່າຈັ່ງໃດ ທີ່ລາວຖ່າຍ? ລາວກໍວ່າເຄີຍເປັນ. ອໍ ຖ່າຍແຕ່ລະເທື່ອ ວັນນີ້ແຫຼະລາວ. ແຕ່ລາວຍັງບໍ່ໄດ້ເຈັບບໍ່ໄດ້ປ່ວຍອັນໃດ? ບໍ່ ແຕ່ລາວທັນໄດ້ເຈັບໄດ້ປ່ວຍ ມັນກໍຖ່າຍທຳມະດາຄືເຮົາແຫຼະ ປົກກະຕິ ງ່າຍ. ອໍ ແຕ່ຄານີ້ແຫຼະ. ແຕ່ຄານີ້ມາ ກໍລາວໂຊມານີ້ແຫຼະ ລຳໄສ້ກໍເລີຍບໍ່ດີເລີຍເນາະ. ເຈົ້າ. ທ່ານໝໍເຫັນນີ້ກໍ ທາງລຸງຄຳໄຊເຫັນນີ້ກໍຍັງແບບ ໂອ້ ທໍລະມານ ທໍລະມານນຳລາວເນາະ. ຢູ່ ລາວຮ້ອງໂກກຂຶ້ນແລ້ວຕິ ຖ່າຍບໍ່ອອກເນາະ ຢ່າວ່າເປັນສາຍພຸ້ນແຫຼະ. ເມື່ອຍເບັງບໍ່ອອກ. ແມ່ນນັ້ນແລ້ວ ໄປເບິ່ງອາການຂອງລາວ. ອໍ ເຈົ້າເຄີຍເຫັນແບບນີ້ຈັກເທື່ອຢູ່ບໍ່? ບໍ່ເຫັນ. ຄັ້ງແລກບໍ່ນີ້? ຄັ້ງແລກ. ໂອ້ ທີ່ມາຢູ່ກັບນັ້ນ ກະເຫັນນີ້ ຫາກໍເຫັນລາວນີ້ແຫຼະ. ໂອ້ ກະເຫັນລາວຄົນດຽວ ຄົນແລກເນາະ. ແມ່ນ. ໂດຍ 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 ນີ້ແຫຼະ ຢູ່ນຳໄປກະຕົ້ມໝາກໝອກໝາກໄມ້ ຕົ້ມຫຍັງສູ່ລາວກິນເນາະ. ຄັນວ່າເຮົາມີກໍໄດ້ກິນໄປເນາະ ນ້ຳອຸ່ນນ້ຳຫຍັງກໍ ແມ່ນແຫຼະ ເຈົ້າເປັນຄົນຈັດການເນາະ. ອໍ ແຕ່ເກົ່າແຫຼະ ຖ່າຍຍາກວ່ານີ້ ເຂົາເອົາຢາຖ່າຍງ່າຍນຳແພດເນາະ ຢາຊວນນະ. ຢາໃສ່ບີບມັນຖ່າຍງ່າຍແຕ່ເກົ່າ ໃຜກໍເຄີຍເຫັນຢູ່ ເຄີຍໄດ້ຍິນຢູ່. ມີແຕ່ເອົາຢາຕົວນັ້ນ ເຈົ້າ ຍັດໃສ່ບີບເຂົ້າໄປແລ້ວຖ່າຍງ່າຍ. ບັດເອົາໃສ່ຄືເກົ່າມັນ ບໍ່ ຮະ? ບໍ່ມີ ບໍ່ມີ ບໍ່ໄດ້ໃຊ້. ອໍ ມັນບໍ່ມີ ເຮົາກໍບໍ່ໄດ້ໃຊ້ເນາະ. ເພິ່ນໃຊ້ກິນແຕ່ຢາເຂົາໃຫ້ນະ ຢາພື້ນເມືອງ ຢາເປັນປຸນເປັນປຸນ ເຂົາບົດມາ ເຂົາຂາຍນະ. ອໍ ລາວກໍເຄີຍກິນ ເຄີຍຖ່າຍງ່າຍຢູ່. ໂດຍ ໂດຍ ແບບມື້ນີ້ກິນກໍບໍ່ອອກ ສອງສາມຈອກກໍບໍ່ອອກ. ຈັກແນວ ເອົາມາຂ້າມາແລ້ວເຜົາ ເຜົາ ເຜົາແລ້ວຂູດ ແລ້ວບໍ່ຈັກແນວເນາະ ມັນແບບ ຜູ້ເບິ່ງນີ້ກໍທໍລະມານ ທໍລະມານ. ບໍ່ຈັກ ຕາຍ ຮະ? ເປັນຊິຕາຍວ່າ. ອໍ ຄືອະໄລໄຂ້ຍ່ອຍແລ້ວກໍມັນບໍ່ອອກ ເມື່ອຍນະເນາະ. ລາວຮ້ອງເຈົ້າບໍ່? ຮ້ອງກໍຢາກເຂົ້າຫ້ອງນ້ຳ ຢາກອອກ. ມັນແບບວ່າມັນຢູ່ບໍ່ໄດ້ເນາະ ມັນຢູ່ບໍ່ໄດ້ ແບບວ່າ ແມ່ນ ມັນຖ່າຍບໍ່ອອກແລ້ວ ມັນອອກຮ້ອນອອກລົນ ມັນເປັນແບບ ຈັກແບບໃດເນາະ. ແມ່ນ. ດຽວນັ່ງລົງແລ້ວມັນລຸກບໍ່ໄດ້ ລຸກຍາກແລ້ວບັດນີ້ ໂຍກເສັ້ນເອັນເອງເນາະ ມັນບໍ່ແຂງແຮງ ເລີຍໂຈມຂຶ້ນ. ຈັກແນວລະ ນອນ ຂ້ອຍວ່ານອນພັກຜ່ອນ. ເລີຍລາວ ຈົນມັນປວດ ມັນຊິອອກແຮງໆ ຂ້ອຍວ່າຈິງ ເຂົ້າຫ້ອງນ້ຳແລ້ວເນາະ ເບັ່ງ ນີ້ ນຶກວ່າເພິ່ນອອກລູກ ເບິ່ງແລ້ວເບັ່ງເອົາມັນບໍ່ອອກ. ອໍ ຂີ້ຄາກົ້ນ ມັນອອກແຕ່ກົ້ນນະ. ໂດຍ ໂດຍ ແລ້ວວ່າຈົກເຫັນຢູ່ ບໍ່ອອກ. ໂຢ ແມ່ນແນວຊິຈົກເນາະ ແຕ່ມັນກໍຕ້ອງຈຳເປັນເນາະ ເບິ່ງກັນ ຈຳເປັນແລ້ວ ນັ້ນແຫຼະ ກໍຈັກແນວ ຈັກແນວວ່າເນາະ. ບາດກໍຍັງບໍ່ດີບໍ່ເຊົາ ຕອນນີ້ ຕື່ມອີກ ຕື່ມອີກ ຕໍ່ໄປອີກ. ວ່າຕົວໜຶ່ງວ່າຊິ ຕົວນີ້ຄິດວ່າ ແມ່ນ ມີຄົນເບິ່ງແລ້ວເນາະ. ໂອ້ຍ ຄິດວ່າຊິດີແລ້ວ ກໍມາຕໍ່ຕົວນີ້ອີກ. ກໍຈັກແນວຢູ່ ອຸກໃຈນຳລາວຢູ່ ປິ່ນປົວແນວໜຶ່ງ ບັດຍັງແນວອັນໜຶ່ງ. ແມ່ນໆໆ ຈັກແນວແຫຼະ ຈັກແນວ ເລີຍບໍ່ຈັກແນວຊິເວົ້າແລ້ວເນາະ. ແມ່ນແຫຼະ ພະຍາດຄືວ່າແຫຼະ ຕາມ ເອົາກັບແພດເພິ່ນເອົາຢາມາໃສ່ບາດໃຫ້ມື້ນີ້ແຫຼະ ຊິເວົ້າສູ່ແພດເພິ່ນຟັງ. ຈະໄດ້ແຕ່ຢາ ແລ້ວຖ່າຍງ່າຍ ແມ່ນນັ້ນ ເນາະ ໃຫ້ເພິ່ນ ຄັນເພິ່ນມີຢາສີດ ໃຫ້ເພິ່ນສີດຢາໃຫ້ ຄັນມີຢາເມັດກໍໃຫ້ເພິ່ນ ແລ້ວກິນ ຈັດໃຫ້ເນາະ ຈັດໃຫ້. ອໍ ແຕ່ວ່າ ເພິ່ນວ່ານີ້ ຄັນມັນຖ່າຍຍາກແລ້ວ ເອົາຕົວນີ້ ເອົາຕົວນີ້ໃສ່. ກໍຕ້ອງລໍເບິ່ງເນາະ. ແມ່ນແຫຼະ ມັນກໍບໍ່ແນ່ຄືກັນ ເຮົາກໍເວົ້າບໍ່ໄດ້ຄືກັນ ກໍວ່າມັນຊິມີແບບນັ້ນນະ ຢ້ານວ່າມັນມີກໍຢູ່ໆ ແບບເຮົາກິນຊົ່ວຄາວແລ້ວມັນກໍຢາຊ່ຳນັ້ນ ມັນກໍໜ້າຊິມີຢູ່. ແມ່ນ ຢ້ານມີ ມັນບໍ່ທົນບໍ່ຂີ້ເນາະ ແບບນີ້ແຫຼະ ຄົນເຮົາເວົ້າເລື່ອງຂີ້ພີ່ນ້ອງເອີຍ. ນີ້ແຫຼະມັນ ບໍ່ ເລື່ອງຕົດນັ້ນລະ ຕົດຢູ່ ຂ້ອຍກໍໄດ້ຍິນຢູ່ ແຕ່ລະມື້ລະຕົດຢູ່. ມັນຊິຖ່າຍນະ ມັນຖ່າຍບໍ່ອອກ. ມັນ ຕົວນີ້ນີ້ຈັກມັນເປັນແນວໃດ ກໍມີຢາຊວນ ຄືຂ້ອຍວ່າ ຂ້ອຍວ່າມື້ນີ້ໄດ ຢາຊວນ ຢາເລີ ອອກງ່າຍ. ເອງເລີຍ ຂ້ອຍວ່າ ວ່າກິນມັນບໍ່ຢາແລ້ວ ຈະເອົາໄປນອນໂຮງໝໍຂອງປູນພຸ້ນແຫຼະ ຕິດຕາມເບິ່ງວ່າ ຢ້ານວ່າເປັນບາດກາຍບາດຫຍັງ. ມັນເປັນຈິດສະໜຸກສະໜຸກ ນີ້ແຫຼະເນາະ. ທາງເຈົ້າກໍລາວຕອກເຮັດຫຍັງ ຄືເຫັນລາວຕອກ? ລາວຕອກເຮັດ ຕອກຄອງນັ້ນແຫຼະ ປາໃສ່ກົບໃສ່ຂຽດ ໃຊ້ຄອງນັ້ນນະ. ຜູ້ແພ້ເດັກນ້ອຍເຂົາ ໄປຂຸດຈິລໍກໍວ່າເຂົາ ຫຼານຂໍ. ກໍຄິດວ່າຂາຍເລີຍເນາະ. ບໍ່ ບໍ່ໄດ້ຂາຍ ຫຼານຂໍ ຫຼານຂໍ ເຂົາກໍບໍ່ມີຂອງຂຸດຈິລໍໃສ່. ໃຫ້ເຂົາ ກໍສານອະໄມເນາະ ສານອະໄມ. ເອົາໄມ້ມາແຕ່ໃສ ໄມ້? ໄມ້ຂໍນຳເຂົານີ້ກໍເດ້. ອໍ ວ່າຊິໄປເອົາຢູ່ໄຮ່ຢູ່ນາກໍໄປຂີ້ງໍໄປ. ມັນ ເລີຍໄປຂໍນຳເຂົາ ເປັນ ຕົນໂຕເອງກໍມັນຢູ່ດີມີແຮງ ມັນບໍ່ແຂງແຮງ ຍ່າງ ຍ່າງຫຼາຍໄປ ມັນຊິນັ້ນ. ຢູ່ໄປແບບນີ້ ໄປຫາຂໍນຳເຂົາເນາະ ເສດໄມ້ເສດຕອກທີ່ວ່າມັນເຫຼືອ. ແມ່ນແຫຼະ ແບບວ່າເຮົາຂໍນຳເຂົາ ເຂົາໃຫ້ເປັນລຳບໍ່ ຫຼືວ່າໃຫ້ ເປັນ ບໍ່ ເປັນກີບນັ້ນແຫຼະ. ເປັນກີບຫຼືວ່າເປັນທ່ອນ? ເປັນກີບ ເຂົາຜ່ານະ ເຂົາກໍຜ່າເຮັດຫັ້ນເຮັດນີ້ແຫຼະ ຂອງເຂົາ. ອໍ ເສດໄມ້ເຂົາ. ເສດໄມ້ເຂົາ ເຂົາຜ່າ. ອໍ ເຂົາກໍເຮັດຂອງເຮັດຫຍັງຫັ້ນແຫຼະ ຂອງເຂົາຫະ. ອໍ ດິ່ງໜຶ່ງນີ້ແຫຼະ ອັນນີ້ຍັງຫັ້ນ ຍັງໜ້ອຍໜຶ່ງຫະ. ຈັກ ແບບນີ້ມັນຊິພໍແນວໃດ? ພໍຢູ່ດອກໜ້ອຍໜຶ່ງ ຂອງມັນຫຼາຍດອກ. ແຕ່ມັນມີຜູ້ເອົາມາໃຫ້ເປັນລຳ ເຮັດກະຕາຫຍັງ ເຮັດກະຕາເຮັດຫຍັງ ເຮັດໄດ້ຢູ່ເນາະ. ຢາສູບ ແມ່ນ. ເຮັດໄດ້ ແບບວ່າ ຖ້າວ່າໄປຕັດເອົາໄມ້ລຳໜຶ່ງ ໄມ້ພໍ່ບ້ານກໍໄດ້ຢູ່ບໍ່? ກໍໄມ້ພໍ່ບ້ານນັ້ນແຫຼະ. ຢ້ານວ່າເອົາແຕ່ໄມ້ແບບ ໄມ້ໄປຫຍັງ? ບໍ່ແຫຼະ ໄມ້ພໍ່ບ້ານເຮົານີ້ແຫຼະນີ້. ອໍ ເຂົາຂາຍລຳໜຶ່ງເທົ່າໃດຢູ່ແຖວນີ້? 10 ພັນ. 10 ພັນ. ແມ່ນແຫຼະ. ອໍ ຢູ່ແຖວໃກ້ຢູ່ບ້ານ ເອົາໄປຊື້ແລ້ວໃຫ້ເຂົາ ໃຫ້ລູກຫຼານຕັດໃຫ້ ຈູດໄປຊື້ນຳເອື້ອຍນ້ອງຫັ້ນນະ. ໂດຍ ໂດຍ ເຂົາກໍຕັດລົງໃຫ້ ດຶງລົງມາໃຫ້. ໂດຍ ເຂົາກໍ ແລ້ວກໍບັນ ແລ້ວກໍບັດແບກເປັນທໍ່ນະ. ອໍ ຊິແບກເປັນລຳກໍບໍ່ໄດ້. ລຳໜຶ່ງນີ້ເຮົາໄດ້ຈັກອັນນະຄັບ? ໂອ້ ຫຼາຍແລ້ວ ເຮັດຂອງໃຫ້ກະດາ ຂອງບໍ່ໃຫຍ່ປານໃດເນາະ. ແມ່ນ ກະດາຂອງເປັນສິບພຸ້ນແຫຼະ. ອໍ ໄມ້ລຳໃຫຍ່ ໄມ້ບ້ານມັນບໍ່ໄດ້ນ້ອຍ. ໂດຍ ອີງຕາມໜ່ວຍໃຫຍ່. ອີງຕາມໜ່ວຍມັນເນາະ. ແມ່ນ ຖ້າໜ່ວຍໃຫຍ່ມັນ ໄມ້ຫັ້ນແຫຼະ ໄມ້ແຫຼະ ຖືໄມ້ ຊ່ຳແຂງນີ້ກໍໄດ້ສອງສາມໜ່ວຍ. ຖ້າເປັນກະຕ່າເຮົາພາຍນີ້ ຊ່ຳໃດຊ່ຳໜຶ່ງນີ້ກໍ ແມ່ນ ເຈົ້າ ໄດ້ຄືກັນເນາະເຈົ້າສາ. ເຈົ້າ ໄດ້ຢູ່ ພໍໄດ້ໃຊ້ຢູ່ ສານກະຕ່າ. ແມ່ນແຫຼະ. ໂອ້ ຕີງເຮັດບໍ່ໄດ້ແຫຼະ ສານໄປແບບນີ້ເນາະ. ເຮັດໄປວ່ານີ້ລະ ແຕ່ວ່າ ພໍໄດ້ໃຫ້ລູກໃຫ້ຫຼານ ເນາະ ເດັກລູກຫຼານຍື່ນໃຫ້ 10,000 20,000 ກໍພໍໄດ້ຊື້ຢາສູບ ໄປຫັ້ນແຫຼະ. ແມ່ນແລ້ວ ເຂົາເອົາໄປຊື່ເຂົາກໍດີ. ອໍ ເຂົາກໍໃຫ້ ເຂົາກໍຮູ້ຈັກເຮົາ. ແມ່ນ ຮູ້ຈັກວ່າລຸງບໍ່ມີກໍ ແມ່ນ ໃຫ້ 10,000 20,000 ເນາະ. ແມ່ນ ນ້ຳໃຈ. ເຈົ້າ ຄັບ ຄືວ່າເຮົາກໍດີກວ່າຢູ່ຊື່ໆເນາະ. ເຂົາບໍ່ມີ ເຂົາບອກເນາະ ເຮັດກະຕ່າໃຫ້ເດີ ເຮັດຂອງໃຫ້ເດີ ແລ້ວກໍເຮັດ. ສົມມຸດເຮົາມີໄມ້ ມີໄມ້ກໍຢູ່ ບໍ່ມີໄມ້ກໍ ບໍ່ມີນະ. ໂດຍ ໂດຍ ບໍ່ມີ ເຂົາໄປໃຊ້ຂອງກະດາ ຍາມນີ້ເດ້ ຫາໜໍ່ໄມ້ຫຍັງໃສ່ກະດາແຫຼະ. ແມ່ນໆ ຂຸດຈິຫຼອກຈິຫຼໍຍາມນີ້ ການກົບການຂຽດ. ຢູ່ໃສຄືກັນ ສານຂອງໄປຈັ່ງຊັ້ນເນາະ. ພໍໄດ້ໃຊ້ ແມ່ນແລ້ວ ໃຊ້ໄດ້ ວ່າຊິເຮັດປະຈຳ. ໂດຍ ບໍ່ ຂ້ອຍຕີຢາງບ່າວເອີຍ ພໍໄດ້ໃຊ້ໄດ້ອັນນັ້ນເນາະ ເພາະວ່າລູກຫຼານມາ ເພິ່ນຢາກເຫັນ ເພິ່ນເຫັນງາມ ເພິ່ນກະໄວ້ຂຸດຫັ້ນຂຸດນີ້ ເພາະວ່າເຈົ້າສານກະຖີ່ຢູ່ ກະງາມຢູ່ເດ້ ເຈົ້າສານກໍເຫັນຢູ່ ແຕ່ວ່າກໍພໍອັນນັ້ນຢູ່ 10,000 20,000 ກະ ເຈົ້າ ຂີ້ຮ້າຍງາມເຂົາປົກກະຕິດອກ ກໍນີ້ມັນເປັນໜ່ວຍ ໃຊ້ໄດ້. ລູກກໍລູກບໍ່ໄດ້ ເຂົາບອກລູກບໍ່ແລ້ວ ແມ່ນ ເລື່ອງຢາງຢູ່ຫັ້ນ ຈ້າ ມັນກໍໄດ້ຫຼາຍອັນນັ້ນຢູ່ໄດ້ເນາະ ຄັນເຮົາ ເຈົ້າ ປະຢັດໃຊ້ກໍໄດ້. ເຈົ້າ ຢູ່ມີວຽກລະເຮັດໄປ. ມື້ໜຶ່ງນີ້ສານໄດ້ຈັກໜ່ວຍ ຄິດວ່າເທົ່າ ຄັນວ່າຕັ້ງໃຈສານນີ້? ໂອ້ ມື້ລະໜ່ວຍພຸ້ນແຫຼະ. ອໍ ມື້ລະໜ່ວຍໄດ້ຢູ່ ຖ້າມີໄມ້ມີຕອກ ເຈົ້າ ລຽບ ມີໄມ້ມີຕອກ ແມ່ນລະ. ໄດ້ມື້ລະໜ່ວຍ ມື້ລະໜ່ວຍກໍຖືວ່າໄວເຕີບເລີຍ. ພໍໜ່ວຍປະມານໃດລະໜ່ວຍ? ຂອງປະມານຊ່ຳທົບເຂົ່າເຮົານີ້ແຫຼະ. ອໍ ຄັນໃຫຍ່ກວ່າຫັ້ນນີ້ເດ້? ໃຫຍ່ກວ່າຫັ້ນບັດຕອກຫຼາຍມັນນັ້ນພໍ. ອໍ ພໍ່ແມ່ກໍຕາຍເບິດ ທີ່ແລ້ວເພິ່ນຍັງເວົ້າໃຫ້ນ້ອງເບິ່ງກັນຍາມເຈັບຍາມເປັນ. ນັ້ນແຫຼະພີ່ນ້ອງເນາະ ທາງລຸງຄຳໄຊກໍໄດ້ ພໍ່ແມ່ເບິ່ງ ພໍ່ແມ່ ເຮົາກໍໄດ້ມາຣີວິວໃຫ້ພໍ່ແມ່ພີ່ນ້ອງເບິ່ງ ກໍມາຖາມເລື່ອງທ່ານໝໍນຳພີ່ນ້ອງເນາະ. ຍັງຖ່າຍບໍ່ອອກ ຕອນນີ້ກໍອາການກໍຍັງແຍ່ຢູ່ພີ່ນ້ອງເນາະ ຖືວ່າອາການກໍຍັງໜັກພໍສົມຄວນເນາະ. ຈັ່ງໃດກໍຢາກໃຫ້ພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ພີ່ນ້ອງເນາະ ຊ່ວຍເບິ່ງຄລິບບ່າວຈ່ອຍແດ່ເດີ ພໍ່ແມ່ພີ່ນ້ອງ FC ເນາະ ກໍຢາກໃຫ້ເບິ່ງໃຫ້ຊົມນຳກັນ ຫຼືວ່າຈັ່ງໃດກໍຝາກເປັນກຳລັງໃຈ. ໂອເຄ ຄລິບນີ້ກໍຊິບໍ່ມີຫຍັງຫຼາຍ ບ່າວຈ່ອຍຂໍຈົບຄລິບໄວ້ກ່ອນພີ່ນ້ອງເອີຍເນາະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳ ເພາະວ່າມາຖາມເລື່ອງທ່ານໝໍເນາະ ແລ້ວກະລຸງຄຳໄຊເລົ່າໃຫ້ຟັງພີ່ນ້ອງເອີຍເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງທຸກທ່ານທຸກຄົນ. ສະຫວັດດີ ແລະ ສະບາຍດີລຸງ. ສະບາຍດີ. ໂອ້ຍ.